ບາຍດີຕອນເຊົ້າທ່ານຜູ້ຊົມ ສະບາຍດີຕອນເຊົ້າ. ຕອນນີ້ແອດມິນຈະພາທ່ານຜູ້ຊົມໄປເລາະພຸ້ນແຫຼະ ໄປເຂດທ່ານາແລ້ງ ໂດຍທີ່ເຮົາມາຜ່ານຖະໜົນໄກສອນ ພົມວິຫານ ຢູ່ທີ່ຈຸດຄ້ອຍໂພນເຄັງເດີເຈົ້າ. ນີ້ຖືວ່າຄ້ອຍໂພນເຄັງແຕ່ເຊົ້າໆເນາະ ຖືວ່າຕອນຂາອອກນີ້ກໍບໍ່ຄ່ອຍມີລົດຍວດຍານພາຫະນະຫຼາຍດອກ ແຕ່ວ່າກົງກັນຂ້າມເຈົ້າທ່ານຜູ້ຊົມ ຂາເຂົ້າ ຂາເຂົ້າອາຍະພຸ້ນແຫຼະ ລົດນີ້ຈະຫຼາຍ ກໍຕໍ່ເມື່ອຮອດພຸ້ນແຫຼະ ໃນຊ່ວງຕອນເຊົ້ານີ້ກໍແມ່ນ 9 ໂມງເນາະເຈົ້າ 9 ໂມງເຄິ່ງ ລົດຈະໜ້ອຍລົງແລ້ວ ບາດນີ້ກໍເປັນປົກກະຕິລະ. ຄັນຂາຍແລງ ຄັນຕອນແລງກໍປະມານ ນັບຕັ້ງແຕ່ 4 ໂມງເຄິ່ງ 5 ໂມງ 6 ໂມງ 7 ໂມງ ກໍຊິໄປກໍຍັງຫຼາຍ ແຕ່ວ່າຮອດຂຶ້ນນັ້ນຂຶ້ນໄປແລ້ວກໍແມ່ນໜ້ອຍລະເຈົ້າທ່ານຜູ້ຊົມ ມີໜ້ອຍ ປະມານນີ້ເຈົ້າ. ນີ້ເນາະ ເປັນຍານພາຫະນະ ວຽງຈັນເຮົາກໍບໍ່ທຳມະດາເດ້ ວຽງຈັນເຮົານີ້ກໍດີ ຍານພາຫະນະຫຼາຍທ່ານຜູ້ຊົມເອີຍ. ມີທ່ານຜູ້ຊົມຜູ້ໜຶ່ງເນາະ ເພິ່ນມາແຕ່ອາເມລິກາ ເພິ່ນໂທຫາກີນ້ອຍ Channel ເພິ່ນວ່າເພິ່ນຢາກພົບ ຂໍນັ່ງກິນກາເຟນຳແດ່ ເພິ່ນວ່າ ຍັງ ພໍດີກໍຍັງບໍ່ທັນໄດ້ມີເວລາໄປຫາເພິ່ນເທື່ອ ແຕ່ກໍຢາກໄປຫັ້ນນະເຈົ້າ. ກໍຊິພະຍາຍາມ ດຽວມີເວລາຈະຕິດຕໍ່ຫາເພິ່ນຄືນເນາະ ແລ້ວກໍຈະໄປນັ່ງລົມໂອ້ລົມກັບເພິ່ນຈັກເລັກຈັກໜ້ອຍ ປະມານນີ້ເຈົ້າ. ເອົາ ຕອນນີ້ເຮົາກໍເຂົ້າມາທີ່ຖະໜົນກຳແພງເມືອງເຈົ້າ ຖະໜົນກຳແພງເມືອງ ແຖວຈຸດຂອບເຂດນີ້ກໍແມ່ນເປັນແຖວທາງວຽງຈະເລີນເນາະ. ພີ່ນ້ອງປ້ອງປາຍເຮົາມີໃຜບໍ່ເນາະ ທີ່ຢູ່ຕ່າງປະເທດ ມີເຮືອນຊານຢູ່ວຽງຈະເລີນນີ້ ກໍທັກທາຍສະບາຍດີແດ່ເດີເຈົ້າ. ວຽງຈະເລີນ ວັນນີ້ກໍຊິປະມານນີ້ເຈົ້າ ວຽງຈະເລີນ. ຕອນນີ້ມັນຍັງເຊົ້າເນາະ ກໍຖືວ່າຍານພາຫະນະກໍບໍ່ທັນຫຼາຍປານໃດ ເຫັນແຕ່ຫຼາຍຕັ້ງແຕ່ບ່ອນຖະໜົນໄກສອນຜ່ານມາເມື່ອກີ້ນີ້ ເລີ່ມຫຼາຍແລ້ວ. ແລະ ອີກຢ່າງໜຶ່ງກໍຄືຊ່ວງນີ້ແມ່ນຊ່ວງອັນເພິ່ນພັກໂຮງຮ່ຳໂຮງຮຽນຫັ້ນນະ ກໍຈະມີແຕ່ບາງຄົນທີ່ເຂົາເຈົ້າພາລູກພາເຕົ້າໄປໂຮງຮ່ຳໂຮງຮຽນ ໄປຮຽນເພີ່ມ ໄປອີ່ຫຍັງປະມານນີ້ ກໍເປັນ ຖືວ່າເປັນຈຸດດີໄປເນາະເຈົ້າ. ດຽວແອດມິນຈະພາທ່ານຜູ້ຊົມເບິ່ງໄປແຕ່ລະຈຸດລະໝ່ອງໄປ. ເຮົາເປົ້າໝາຍກໍຄື ມື້ນີ້ເປັນມື້ທີ່ແອດມິນໄດ້ປ້າຍເນາະ ປ້າຍລົດ ແຕ່ວ່າເຮົາກໍຈະໄດ້ໄປໃສ່ແຖວເຂດທ່ານາແລ້ງພຸ້ນນະ ຍທຂ ໂຍທາທິການ ແລະ ຂົນສົ່ງເຂດທ່ານາແລ້ງ ໄດ້ໄປໃສ່ຢູ່ແຖວເຂດນັ້ນ ກໍເລີຍຈະເອົາພາບບັນຍາກາດໃຫ້ກັບທ່ານຜູ້ຊົມໄດ້ເບິ່ງໄປນຳ ຈົນກວ່າຈະຮອດພຸ້ນ ແລ້ວກໍເຮົາກໍຈະໄປເບິ່ງກ່ຽວກັບເລື່ອງການກໍ່ສ້າງ ໂຄງການກໍ່ສອກກໍ່ສ້າງຢູ່ແຖວຈຸດທ່ານາແລ້ງ ໂດຍສະເພາະແມ່ນນີ້ແຫຼະ ຈຸດຍ່ານເສດຖະກິດທີ່ເພິ່ນເອີ້ນວ່າທ່າບົກທ່ານາແລ້ງ ຫຼືວ່າວຽງຈັນໂລຈິສຕິກພາກ ເຮົາກໍຈະເຫັນວ່າມີການກໍ່ສ້າງຫຼາຍໆຢ່າງດ້ວຍກັນເຈົ້າທ່ານຜູ້ຊົມ. ເອົາ ດຽວຄ່ອຍເບິ່ງໄປນຳກັນເຈົ້າ. ພໍຜ່ານໄປໄດ້ອີກບໍ່ພໍເທົ່າໃດ ເຂົ້າມາວຽງຈະເລີນ ມໍຊິຮອດເສັ້ນທາງສີ່ແຍກຕະຫຼາດທາດຫຼວງນີ້ ໂອ້ຍ ທ່ານຜູ້ຊົມເອີຍ ຄືເຫັນນຳກັນນີ້ແຫຼະ ຄັກແນ່ບາດນີ້ ສົມໃຈລະບໍ່ ລົດຫຼາຍແທ້ບາດນີ້ ຈົນຄ່ອຍເຍື້ອນ ຄ່ອຍຫຍັບ ຄ່ອຍເຍື້ອນໄປ. ເອົ້າ ມັນໝາຍເຖິງວ່າຈັ່ງໃດ ຄັນລົດຫຼາຍນີ້ ມັນກໍເວົ້າຫຼາຍຢ່າງ ໜຶ່ງ ເສດຖະກິດດີຂຶ້ນບໍ່ ຫຼືວ່າແນວໃດ? ສອງ ມັນເວົ້າໝາຍເຖິງກ່ຽວກັບເລື່ອງ ອັນນ່າ ອີ່ຫຍັງເກາະ ຜູ້ຄົນເພີ່ມຂຶ້ນ ຜູ້ຄົນຫຼາຍຂຶ້ນ ເພີ່ມຂຶ້ນບໍ່ ຈຶ່ງຄ່ອຍວ່າຍວດຍານພາຫະນະມັນກໍຫຼາຍໄປນຳ ນີ້ ມັນເວົ້າຫຼາຍເຫດຫຼາຍຜົນ ຫຼາຍສະຖານະການເດ້ເຈົ້າ ໃນການເພີ່ມຂຶ້ນຂອງຍານພາຫະນະ. ເອົາ ແຕ່ສິ່ງແນ່ໆ ກໍຄືລັດຖະບານໄດ້ມີການລົນນະລົງໃນການໃຫ້ຜູ້ຄົນຫັນມາໃຊ້ຍວດຍານພາຫະນະ EV ໃຫ້ໄດ້ຕາມເປົ້າໝາຍ. ຜ່ານໄປປັບໜຶ່ງເມື່ອກີ້ນີ້ ແຕ່ເຮົາຢູ່ຫັ້ນດົນເດ້ ພໍດີອອກມາຮອດແຖວທາງ ຊິຮອດສູນການຄ້າລາວໄອເຕັກ ໂອ້ ຍວດຍານພາຫະນະຫຼາຍ. ມື້ນີ້ພັດມີງານມອບ ໜ້າຈະແມ່ນໃບປະກາດອັນໃດອັນໜຶ່ງ ເຮົາເຫັນວ່າມີຜູ້ຄົນມາຂາຍ ສໍ່ຂອງຂວັນ ສໍ່ດອກໄມ້ ສໍ່ເງິນ ສໍ່ຄຳ ອີ່ຫຍັງປະມານນັ້ນເຈົ້າ. ກໍຖືວ່າມັນຈະມີ ຕ້ອງມີການໃຫ້ລາງວັນ ມອບໃບປະກາດ ຢູ່ໃສຈັກແຫ່ງໜຶ່ງນີ້ແຫຼະ. ເຕັມຄືເກົ່າ ຍວດຍານພາຫະນະ. ໂອ້ຍ ພີ່ນ້ອງເຮົາ ເຂດນີ້ນະ ແຖວໃກ້ຊິຮອດສູນການຄ້າລາວເອເຕັກ ຖະໜົນກຳແພງເມືອງນີ້ລະເຈົ້າ. ໂອ້ ບໍ່ທຳມະດາບ້ານເມືອງເຮົານີ້ ຂະໜາດວ່າພົນລະເມືອງໜ້ອຍເດ້ນີ້. ຕາມແອດມິນເບິ່ງຕາມມຸມມອງນີ້ ມັນກະກ່ຽວກັບເລື່ອງເສດຖະກິດນີ້ ຖາມວ່າດີຂຶ້ນບໍ່ ມັນກະຊິໄຄຂຶ້ນຫຼາຍກວ່າແຕ່ຕອນຄາວໂຄວິດຫັ້ນແຫຼະເຈົ້າ. ແຕ່ວ່າສິ່ງທີ່ລົດມັນຫຼາຍຂຶ້ນໄປພ້ອມນີ້ ນັ້ນກໍຄືຄວາມຄິດເຫັນເນາະ ພົນລະເມືອງຫຼາຍຂຶ້ນເຈົ້າທ່ານຜູ້ຊົມ. ບໍ່ແມ່ນວ່າມີແຕ່ພົນລະເມືອງລາວເທົ່ານັ້ນເນາະ ບໍ່ແມ່ນມີແຕ່ຊາວນະຄອນຫຼວງວຽງຈັນເທົ່ານັ້ນ ຊາວຕ່າງແຂວງກໍເຂົ້າມາຢູ່ນະຄອນຫຼວງວຽງຈັນກໍຫຼາຍ ແລະກະຄົນຕ່າງປະເທດເຂົ້າມາຢູ່ນະຄອນຫຼວງວຽງຈັນກໍຫຼາຍຂຶ້ນໃນແຕ່ລະມື້. ມັນກໍເປັນການສົ່ງຜົນເຮັດໃຫ້ມີຍວດຍານພາຫະນະເພີ່ມຂຶ້ນ ຫຍັງປະມານນີ້ເຈົ້າ. ນີ້ເປັນກະຕ່າເສົາດອກໄມ້ ຫຍັງປະມານນັ້ນເນາະ. ບິກຊີໃຫຍ່ມາທີ່ວຽງຈັນ ຕອນນີ້ກະຂອບເຂດນີ້ເບິ່ງແລ້ວກະຈະເລີນຫູຈະເລີນຕາແລ້ວທ່ານຜູ້ຊົມ. ເອົ້າເນາະ ນີ້ລະທາງເປັນຂຸມໜ້ອຍໜຶ່ງຊື່ໆເດ້ ຂຶ້ນໄປນີ້ກະແມ່ນຄອນກຣີດແລ້ວເດ້ ປະມານນີ້ເຈົ້າ. ໂອ້ ລົດຫຼາຍເຈົ້າທ່ານຜູ້ຊົມເອີຍ ແຕ່ເຊົ້າແຕ່ຫຍັງມານີ້ລົດຫຼາຍ. ເອົ້າ ຕອນນີ້ເຮົາກໍມາຮອດແຖວເສັ້ນທາງທີ່ຈະເຂົ້າໄປທາງເຂດອັນນັ້ນນະ ເສດຖະກິດພິເສດບຶງທາດຫຼວງເນາະເຈົ້າ. ຍັງຄົງຢູ່ທີ່ຖະໜົນກຳແພງເມືອງ ເພາະວ່າແອດມິນຈະພາທ່ານຜູ້ຊົມລັດເລາະເບິ່ງເສັ້ນທາງໃໝ່ອີກນີ້. ເສັ້ນທາງນີ້ກໍສ້າງມາໄດ້ໄລຍະໜຶ່ງແລ້ວ ແຕ່ເຮົາບໍ່ຄ່ອຍໄດ້ລົງຫຼາຍປານໃດເນາະ ແລ້ວກໍບໍ່ຄ່ອຍເຫັນມີຢູທູບເບີຄົນໃດລົງຂະໜາດ. ແຕ່ວ່າແອດມິນນີ້ຖືວ່າເປັນລາຍທຳອິດເນາະ ເປັນຜູ້ທຳອິດທີ່ເຮັດກ່ຽວກັບເລື່ອງຄອນເທັນການສ້າງສາພັດທະນາໃນປະເທດລາວຂອງພວກເຮົານີ້ແຫຼະ. ທ່ານຜູ້ຊົມທ່ານໃດທີ່ເປັນແຟນພັນແທ້ຕິດຕາມມາຕະຫຼອດນີ້ ກໍຄົງຈະເຂົ້າໃຈດີເນາະ. ອ້າວ ບໍ່ວ່າກັນ ມັກຮັກໃຜກໍເບິ່ງຜູ້ນັ້ນແຫຼະເຈົ້າ. ຢ່າລືມແອດມິນແດ່ເດີເຈົ້າເດີ. ດຽວເຮົາອີກແປັບໜຶ່ງເຮົາກໍຈະໄປຮອດເສັ້ນທາງບ່ອນທີ່ເຮົາຈະພາໄປ ເພາະວ່າມັນເປັນເສັ້ນທາງທີ່ຈະຕັດໄປໃສ່ຖະໜົນ 450 ປີ ແລ້ວກໍສາມາດແຍກອອກໄປທາງເສັ້ນທາງຖະໜົນດົງຄຳຊ້າງ ກ່ອນຈະເຂົ້າໄປຈຸດທີ່ເຮົາຈະໄປ ນັ້ນກໍຄືເຂດທ່າບຸກ ທ່ານາແລ້ງ. ລົດນີ້ບໍ່ສົມແທ້ ລົດນີ້ເນາະ ເຮັດຈັ່ງໃດຈັ່ງຂາຂີ່ເນາະ. ໂອ້ ທາງນີ້ກໍມາເພໆເດ້ນີ້ ໜ້ອຍໜຶ່ງ. ຕອນນີ້ຝົນກໍເລີ່ມໂປຍປາຍລົງມາ ຄ່ອຍໆຝົນຝອຍ. ເຮົາມາຮອດບ່ອນຈຸດແຍກລະຫວ່າງຖະໜົນກຳແພງເມືອງ. ຖ້າເຮົາໄປເບິ່ງຂວາມືເນາະ ເຮົາກໍຈະອອກໄປທາງ ອີ່ຫຍັງກໍ ໄປທາງດອນນົກຂຸ້ມ. ເຮົາໄປຊ້າຍມືກໍຈະຂຶ້ນຖະໜົນທີ່ເພິ່ນຕັດໄປຄືກັນຫັ້ນແຫຼະເນາະ ແລ້ວເຮົາກໍສາມາດອອກໄປທາງບ້ານ ອີ່ຫຍັງກໍ ອອກໄປທາງຖະໜົນຊິອອກໄປດົງຄຳຊ້າງໄດ້ ອີ່ຫຍັງປະມານນັ້ນເຈົ້າ. ດຽວເຮົາຂຶ້ນທາງນັ້ນໃຫ້ເບິ່ງ ລົດຈະບໍ່ຫຼາຍປານນີ້ດອກເຈົ້າ. ຜູ້ຊົມກໍຈະໄດ້ເຫັນວິວທິວທັດໃນການຜ່ານເສັ້ນທາງດັ່ງກ່າວ ເນື່ອງຈາກວ່າເປັນເສັ້ນທາງທີ່ຕັດຜ່ານບຶງເນາະເຈົ້າ ເປັນບຶງທາດຫຼວງ. ເຮົາຈະເຫັນວິວທິວທັດກ່ຽວກັບໂຄງການກໍ່ສ້າງບຶງທາດຫຼວງ ແລະກະອື່ນໆພ້ອມ. ນີ້ ຕອນນີ້ເຮົາກະຖືວ່າມາແລ້ວເນາະ ຂຶ້ນມາແລ້ວ. ເສັ້ນນີ້ມັນເປັນຖະໜົນຕັດໃໝ່ເລີຍເດີເຈົ້າ ຕ້ອງເວົ້າວ່າຕັດໃໝ່ ເນື່ອງຈາກວ່າແຕ່ກີ້ບໍ່ມີເດ້. ໃນຊ່ວງໜຶ່ງບໍ່ມີ ເພິ່ນຕັດຜ່ານບຶງທາດຫຼວງຫຍັງຕ່າງໆມາເນາະ ແລ້ວເຮົາກໍຈະເຫັນວ່າມີສິ່ງປຸກສ້າງ ເຮົາກໍເລີ່ມມີ ກໍມີຫັ້ນນະເຈົ້າ. ແຕ່ວ່າກະຖາມວ່າຈັກປີແລ້ວ ກໍບໍ່ຕ່ຳລະ 4-5 ປີນີ້ລະ ຖະໜົນເສັ້ນນີ້. ເສຍດາຍດຽວເນາະ ຄູກັ້ນກາງທາງຫັ້ນນະເຈົ້າ ມັນຫຍ້າຂຶ້ນຮົກຫຼາຍຫັ້ນນະ ເບິ່ງແລ້ວມັນບໍ່ງາມຫຍັງປະມານນັ້ນ. ແຕ່ວ່າອັນເສັ້ນນີ້ນີ້ ຖາມວ່າແລ້ວ 100% ແລ້ວບໍ່? ຕາມປະມວນສາຍຕາແອດມິນກ້າບອກເລີຍວ່າ ບໍ່ທັນຮອດ 100% ເຈົ້າທ່ານຜູ້ຊົມ ບໍ່ທັນຮອດ 100%. ເນື່ອງຈາກວ່າເຮົາກໍເຫັນວ່າຈຸດດອນກາງທາງ ກ່ຽວກັບເລື່ອງເສົາໄຟເຍືອງຖອງເຍືອງທາງອີ່ຫຍັງນີ້ກໍຍັງບໍ່ທັນໄດ້ໃສ່ເນາະ ແລະກະບາງບ່ອນກໍຍັງບໍ່ທັນໄດ້ເຖິງຂະໜາດວ່າຕ້ອງແລ້ວອີ່ຫຍັງຫັ້ນນະເຈົ້າ. ມີຮອດທາງຄົນຍ່າງໃດ໋ ເພິ່ນເຮັດເພື່ອອະນາຄົດແທ້ໆເນາະ. ນີ້ທ່ານຜູ້ຊົມສັງເກດເບິ່ງ ເຮົາກໍຈະເຫັນບຶງຢູ່ໃຈກາງ ຂອງບຶງທາດຫຼວງ ເປັນໂຄງການເນາະ ເປັນໂຄງການກໍ່ສ້າງບຶງທາດຫຼວງນີ້ແຫຼະ ເຂດເສດຖະກິດພິເສດບຶງທາດຫຼວງນີ້ແຫຼະ. ເຮົາຕັດຜ່ານນີ້ແຫຼະເຈົ້າ ຕັດຜ່ານລະຫວ່າງບ້ານຕໍ່ບ້ານເຂົ້າມາຫາກັນເນາະ ຕັດຜ່ານບຶງ ໃຈກາງບຶງ ອີ່ຫຍັງຕ່າງໆ. ໂອ້ ຂີ້ເຫຍື້ອຂີ້ເຫຍື້ອເຕັມຢູ່ນີ້. ໂຕເປັນເຂົາມາລັກຖິ້ມປານນີ້ແນວໃດນີ້. ນີ້ແຫຼະເນາະ ບ້ານເມືອງເຮົາແບບວ່າ ກໍຍັງມີຄົນປະເພດໜຶ່ງທີ່ຍັງຄົງແບບເອົາຄວາມງ່າຍຕົວເອງມາເປັນສິ່ງຕັດສິນເນາະເຈົ້າ. ອັນນີ້ຕ້ອງເວົ້າແບບນີ້ ຕ້ອງຂໍໂທດ ນີ້ເປັນຂົວເນາະ ຂົວຂ້າມບຶງທາດຫຼວງ. ໃຫຍ່ເດ້ນີ້ ຂົວນີ້ ໃຫຍ່ບໍ່ແມ່ນໜ້ອຍເດ້ເຈົ້າ. ຖືວ່າຢ່າງດີນັ້ນແຫຼະ ຂົວນີ້ ຄັນເຮັດງາມໆນີ້ ສົມມຸດວ່າມີຂີດເສັ້ນແຕ້ມເສັ້ນຂົວ ມີການລະບາຍສີ ມີເຮັດຫຍັງຄັກແນ່ນີ້ ໂອ້ ງາມເດ້. ເພາະວ່າເພິ່ນເຮັດເປັນເສົາເປັນຫຍັງຂຶ້ນມາ ແລ້ວກໍມີລວດລາຍລີລາສົມຄວນເຕີບຫັ້ນນະເຈົ້າ. ນີ້ ຍອມຮັບວ່າຖະໜົນເສັ້ນນີ້ວິວງາມ ແອດມິນວ່າວິວງາມຫຼາຍ ເຫັນຕົວເມືອງ. ຄັນເຮົາ ຕອນເຮົາເຂົ້າ ຂາເຂົ້າ ເຮົາປິ່ນໜ້າເຂົ້າໄປແຮງງາມຫັ້ນນະ. ແຕ່ວ່າຕອນນີ້ເຮົາປິ່ນໜ້າອອກຊານເມືອງ ກໍເລີຍຈະໄດ້ເຫັນວິວກໍປະມານນີ້ເຈົ້າ. ມຸມມອງສ່ວນຕົວອີກ 5 ປີຂ້າງໜ້າ ຈຸດຂອບເຂດນີ້ເຕັມ ຮັບຮອງ. ຂະໜາດວ່າຢູ່ໃນບ່ອນລຸ່ມແທ້ໆນີ້ ກໍຍັງມີເຮືອນຄົນຂຶ້ນມາ. ໂອ້ ຮ້ານຄາເຟບາຫຼາຍເນາະ ຢູ່ໃສກໍມີ ຄົບໝົດເລີຍ. ແລ້ວຖະໜົນເສັ້ນນີ້ເຈົ້າທ່ານຜູ້ຊົມ ຖ້າສົມມຸດວ່າທ່ານຜູ້ຊົມຢູ່ທີ່ດອນນົກຂຸ້ມບໍ ຫຼືວ່າຖະໜົນກຳແພງເມືອງເມື່ອກີ້ເຮົາມາ ມີເປົ້າໝາຍຢາກອອກຖະໜົນ 450 ປີ ແລ້ວອອກທ່ານາແລ້ງໄປທ່າເດື່ອ ໂດຍທີ່ບໍ່ຜ່ານຖະໜົນທ່າເດື່ອ ບໍ່ອອກໄປທາງດົງຄຳຊ້າງເນາະ ແອດມິນກໍຂໍແນະນຳຖະໜົນເສັ້ນນີ້ ເພາະວ່ານີ້ແຫຼະ ແບບນີ້ກັນ ແບບດຽວກັນເບິດນີ້ແຫຼະເຈົ້າທ່ານຜູ້ຊົມ. ຂີ່ຊື່ຍາວຢຽດໄປປະມານ 7 ຫາ 8 ກິໂລແມັດໄດ້ນະເຈົ້າທ່ານຜູ້ຊົມ ອອກໄປອີກຖະໜົນ 450 ປີ ນີ້ເຮົາກໍຈະມາເຫັນຖະໜົນມັນຕັດຜ່ານໃສ່ກັນເນາະ ມາຈາກທາງຕະຫຼາດຫົວຂົວ ເຂົ້າມາທາງນີ້ ມາຜ່ານຕະຫຼາດເມືອງນ້ອຍ ນີ້ແຫຼະ ປະມານນີ້ແຫຼະເຈົ້າ. ອອກມາຖະໜົນເສັ້ນນີ້ແມ່ນຖະໜົນເສັ້ນດົງຄຳຊ້າງ ແຕ່ເຮົາຕ້ອງໄປຊື່ເດີ ນີ້ ເຮົາສັງເກດເບິ່ງວ່າມັນຍັງບໍ່ທັນໄດ້ແລ້ວສົມບູນສ່ຳນະ ຖະໜົນເສັ້ນນັ້ນນະ ແຕ່ວ່າຂີ່ໄປຈົນຮອດພຸ້ນ 450 ປີ ຂີ່ໄດ້ສະບາຍເຈົ້າ. ແຕ່ບາງບ່ອນບາງຈຸດແບບວ່າການສຳເລັດມັນຫັ້ນນະ ຍັງບໍ່ທັນເຖິງຂະໜາດວ່າສຳເລັດ 100% ແອດມິນເວົ້າແບບນີ້ນະ ຄວາມໝາຍຫັ້ນນະເຈົ້າ. ເອົາ ນີ້ແຕ່ມາຮອດຈຸດນີ້ເນາະ ໄປເບິ່ງຂວາມື ເຮົາຈະອອກໄປດົງຄຳຊ້າງນີ້ ເພິ່ນກໍມີປ້າຍບອກ ໄປຊື່ ກໍຄືເປົ້າໝາຍເຮົາຊິໄປນີ້ ອອກດົງໂພສີນະ ເພິ່ນເອີ້ນດົງໂພສີ ແຕ່ສ່ວນໃຫຍ່ ຄົນສ່ວນໃຫຍ່ມັກເອີ້ນທ່ານາແລ້ງຫັ້ນນະເຈົ້າ. ແຕ່ວ່າເພິ່ນ ມັນຂຶ້ນຢູ່ກັບບ້ານດົງໂພສີເດ້ເນາະ ວົງວຽນທີ່ໜ້ອຍທີ່ສຸດ ບ່ອນຕັ້ງ ປະມານນີ້. ອ້າວ ບັດນີ້ເຮົາເຂົ້າມາຖະໜົນ ຊິເອີ້ນວ່າຖະໜົນຫຍັງເສັ້ນນີ້ ຖະໜົນດົງໂພສີ ກໍຫາກບໍ່ຜິດເນາະ ເພາະວ່າເຂົ້າໄປສູ່ບ້ານດົງໂພສີ ມັນຈະມີກ່ຽວກັບເລື່ອງເຂດເສດຖະກິດພິເສດອີກຫຼາຍບ່ອນນະ ຢູ່ທີ່ດົງໂພສີຫັ້ນນະເຈົ້າ. ຈະມີເມືອງແທງນີ້ຂອງຫວຽດເນາະ ແລ້ວກໍມີອີກໂຕໜຶ່ງ ຈຸດໜຶ່ງເນາະ ເປັນເຂດເສດຖະກິດພິເສດນີ້ແຫຼະ ແຕ່ວ່າມັນຍັງບໍ່ທັນແລ້ວຫັ້ນນະເຈົ້າ. ຊື່ຂອງເພິ່ນກໍຄືເຂດເສດຖະກິດພິເສດດົງໂພສີ. ເຮົາຂີ່ໄປອີກໜ້ອຍໜຶ່ງ ເຮົາກໍຈະໄປຮອດບ່ອນຂົວຂ້າມເສັ້ນທາງ ເຊິ່ງວ່າເປັນຂົວກ່ຽວກັບເລື່ອງການຂົນສົ່ງສິນຄ້າ ນັບຕັ້ງແຕ່ໄທເຂົ້າມາຫາເມືອງຫາດຊາຍຟອງເນາະ ເຂດຈຸດແຖວທາງຜ່ານດ່ານເຂົ້າມາ ກໍຈະໄປເປັນເສັ້ນທາງຍົກລະດັບ ແລ້ວກະຈະມຸ່ງໜ້າເຂົ້າສູ່ເຂດທ່າບົກທ່ານາແລ້ງ. ດຽວເຮົາໄປເບິ່ງໄປນຳກັນເຈົ້າ. ສ່ວນວ່າເສັ້ນທາງນີ້ໄປຫາພຸ້ນ ກໍເປັນລັກສະນະແບບນີ້ໄປເບິດ ໄປເລີຍເນາະເຈົ້າເນາະ. ຖືວ່າສະດວກສະບາຍຫຼາຍໃນຕອນນີ້. ຕອນນີ້ເຮົາກໍມາຮອດເຂດດົງໂພສີ ຈຸດຂອບເຂດດົງໂພສີເນາະ. ອັນນີ້ນະ ຖືວ່າເປັນເຂດເສດຖະກິດພິເສດທີ່ສ້າງມາແຕ່ດົນແລ້ວເນາະ ເບື້ອງນີ້ລະ ບໍ່ຄ່ອຍປະສົບຜົນສຳເລັດປານໃດເນາະ ຖືວ່າຍັງຄົງແບບຍັງຊ້າຢູ່ຫັ້ນນະເຈົ້າ. ປະມານນັ້ນ. ແຕ່ເຮົາຕອນນີ້ຖືວ່າເຮົາມາຮອດຈຸດໝາຍປາຍທາງທີ່ເຮົາຕ້ອງການ ຢາກໃຫ້ທ່ານຜູ້ຊົມໄດ້ເບິ່ງເນາະ. ນີ້ໆໆ ໂຕນີ້ ເສັ້ນນີ້ຖືວ່າເປັນເສັ້ນທາງເຂົ້າຫາດ່ານສາກົນສິນຄ້າທ່າບົກທ່ານາແລ້ງ ນະຄອນຫຼວງວຽງຈັນເຈົ້າທ່ານຜູ້ຊົມ. ນີ້ຄືເຫັນນຳກັນເປັນຈັ່ງຊີ້ເນາະ. ເປັນຂົວ ອັນນີ້ເປັນທາງລົດໄຟເນາະ. ທາງລົດໄຟນີ້ ຄືວ່າທາງນັ້ນເຂົ້າມາ. ດຽວແອດມິນຈະເທີນກັບມາໃຫ້ທ່ານຜູ້ຊົມໄດ້ເບິ່ງຕື່ມ ເພາະວ່າຂອບເຂດເສັ້ນທາງນີ້ນະ ມັນຈະເຂົ້າ ຈະໄປສູ່ທາງອັນນັ້ນພຸ້ນໃດ໋ເຈົ້າ ຈະໄປສູ່ທາງອັນ ອີຫຍັງ ອັນນັ້ນນະ ຂົວມິດຕະພາບຫັ້ນນະເຈົ້າ ຂ້າມແມ່ນ້ຳຂອງໄປເນາະ. ຖືວ່າເປັນບ່ອນທີ່ຫຼາຍຄົນໄດ້ໃຊ້ຜ່ານລະຫວ່າງປະເທດ ລະຫວ່າງລາວ ແລະ ໄທ ອີ່ຫຍັງປະມານນີ້ເຈົ້າ. ດຽວເຮົາເທີນກັບແປັບໜຶ່ງ ກ່ອນຊິເທີນກັບ ໃຫ້ທ່ານຜູ້ຊົມໄດ້ເບິ່ງກ່ອນນີ້ ມີການລ້ອມຮົ້ວໄວ້ອີກໄດ໋ນີ້ ບໍ່ໃຫ້ສັດສາວາສິ່ງເຂົ້າໄປທາງໃນເນາະ ປະມານນີ້ເຈົ້າ. ເອົາ ນີ້ເຈົ້າທ່ານຜູ້ຊົມ ຖືວ່າເປັນເສັ້ນທາງເຂົ້າໄປສູ່ທ່າບົກທ່ານາແລ້ງ ດ່ານສາກົນສິນຄ້າທ່າບົກທ່ານາແລ້ງ ນະຄອນຫຼວງວຽງຈັນ ເຂດໂລຈິສຕິກພາກຫັ້ນແຫຼະເຈົ້າທ່ານຜູ້ຊົມ ທີ່ວ່າເຮົາເອີ້ນກັນມາແຕ່ກີ້ຫັ້ນນະ ວຽງຈັນໂລຈິສຕິກພາກ. ເວົ້າອີກງ່າຍໆ ອັນໜຶ່ງກໍຄືເປັນແບບທ່າເຮືອແຫ້ງ ທ່າເຮືອແຫ້ງ. ເພາະວ່າເປັນຫຍັງຈຶ່ງເອີ້ນທ່າເຮືອແຫ້ງ? ເພາະວ່າເຮົາບໍ່ມີທະເລເນາະ ອັນນີ້ມັນເຮັດຢູ່ທ່າບົກເນາະ ມັນເປັນບົກ ມັນເປັນ ບໍ່ແມ່ນນ້ຳທະເລ ບໍ່ແມ່ນນ້ຳອີ່ຫຍັງ ມັນເຮັດຢູ່ບົກ ບົກນີ້ກໍຄືລົດໄຟວ່າຊັ້ນຊະ ໄດ້ລົດຜ່ານເຂົ້າມາເນາະ ມີລົດໄຟ ມີລົດໄຟຂ້າມຜ່ານ ເພື່ອເອົາສິນຄ້າໄປລົງ ແລ້ວກໍມີລົດຍົກຂຶ້ນເນາະ. ເຮົາບໍ່ໄດ້ເຂົ້າໄປທາງໃນເດີເຈົ້າທ່ານຜູ້ຊົມ ເນື່ອງຈາກວ່າກໍຄືເວົ້າຫັ້ນແຫຼະ ເປັນແບບວ່າເພິ່ນໃຫ້ແຕ່ສະເພາະກ່ຽວກັບມີວຽກມີງານເຂົ້າໄປ ລົດສິນຄ້າອີ່ຫຍັງປະເພດປະມານນັ້ນເຈົ້າ ເຂົ້າໄປກໍເລີຍແບບບໍ່ໄດ້ເຂົ້າວ່າຊັ້ນຊະເນາະ ປະມານນີ້ເຈົ້າ. ດຽວແອດມິນຂໍມາຕິດປ້າຍແປັບໜຶ່ງ. ນີ້ເຈົ້າ ອີກມຸມໜຶ່ງງາມໆເນາະ ອີກມຸມໜຶ່ງຢູ່ບ່ອນຈຸດທີ່ເຮົາເວົ້າຜ່ານມາແຫຼະ ຢູ່ບ່ອນຂົວ ຂົວຂົນສົ່ງສິນຄ້າເຂົ້າໄປໃນເຂດວຽງຈັນໂລຈິສຕິກພາກ ເຮົາກໍມາເຫັນວ່າຈະເປັນລັກສະນະແບບນີ້ເຈົ້າ ກໍໂອເຄຢູ່ແບບໜຶ່ງເນາະ ກໍໂອເຄຢູ່ເດ້ ແບບນີ້. ຈຸດເສັ້ນທາງເຂົ້າໄປໃນດ່ານ ເຂົ້າໄປໃນບ່ອນ ອັນນ່າ ວຽງຈັນໂລຈິສຕິກພາກ ທ່າບົກ ທ່ານາແລ້ງ ເພິ່ນກໍຈະມີ